ມາເບິ່ງສວນມື້ນີ້ ສວນກາເຟນະ. ນີ້ແຫຼະເຂດ ເບິ່ງດິນສວນກາເຟ ນ້ຳໄຫຼ. ເປັນດິນພູ. ມາພີ້. ຍັງຢູ່ ຍັງຢູ່ ມາພີ້. ກະແຈລົດອອກມາເບິດແລ້ວຫວາ? ຮະ? ແມ່ນຄືກັນ. ອັນຫີນນີ້ເຂົາເອົາມາໃສ່ບໍ່ ຫຼືວ່າມັນ ເຂົາເຮັດທາງ ນີ້ເຂົາເຮັດເຂື່ອນ. ພໍດີກັບຕົວເຂື່ອນນີ້. ເຂື່ອນ ເຂື່ອນນີ້ດິ ລວມມາແລ້ວ. ມັນກະຄ່ອຍຫຼາຍ. ປູກບໍ່ມີເນາະ. ແມ່ນ ມັນນ້ຳກະໄຫຼໂຄ້ງໄປຊັ້ນເລີຍ ລາວຈະປູກຢູ່ແຖວລະບຽງປາກກະຊັງລາວວ່າ ໄດ້ປາກກະເພອີກໂລດເດ້ວ່າ ເພາະມັນ ຈະປູກຖຽງຢູ່ຫັ້ນເນາະ ມັນຢູ່ເທິງສຸດເດ້ ເຂົາເຈົ້າແປງຢູ່ຫຼອດ ປູກຖຽງໃສ່. ເຂົາເຮັດຫຼາຍ ອຸໂມງເດ້ ອຸໂມງໄປໃສ່ເຄື່ອງໝູນຄວາຍນະ ປາ ເພາະນ້ຳມັນບົກຢູ່ນ້ຳແລ້ວນີ້ ເອົານ້ຳຂຶ້ນໄປກ່ອນ. ມັກຢູ່ບໍ່ນີ້? ຫຶ? ມັກຢູ່ບໍ່? ບໍ່ສົ່ງແລ້ວ ເບິ່ງ ມັນຄ່ອຍເກີນ. ແຕ່ພຸ້ນມາປູກກາເຟເຕັມ ແຕ່ບ່ອນໂນ້ນ ຈະໄປເບິ່ງຕົວຈິງໆແຫຼະ. ເອີ ລະວ່າ ງາມຢູ່ດອກກາເຟ ແຕ່ຄືເວົ້າແລ້ວມັນຄ່ອຍປານນີ້ນະ. ເອີ. ຕົວນັ້ນເປັນດິນພຽງ ເທົ່າໃດປາຍ? ປາຍເທົ່າໃດລະ? 100 105. ເອີ ໄປພຽງກໍໄປເບິ່ງ ໄປເບິ່ງກ່ອນ. ມີຢູ່ພຸ້ນນີ້ ມັນກໍບໍ່ຫ່າງໄປ 40 ກິໂລ. ເອີ ຄັນອອກແຕ່ຕົວເມືອງອັນນີ້ມັນເກີນອັນນີ້ນະ. ໂອ້ ມັນກໍພິລຶກໂລກຈິງໆ ຫິວຫາຍອອກ. ຮະ ຕ່າງມາເລາະມາຫຼິ້ນມາທ່ຽວ. ນ້ຳໄປເຮັດເຂື່ອນມັນຊິບໍ່ເປັນໄປໄດ້ອີກເນາະ ສະເພາະເຂົາວ່າແຜນການເຮັດ ມັນກໍຫິວອີ່ຫຼີ. ມັນກໍຫິວອີ່ຫຼີ. ໂອ້ຍ ມັນກໍຫິວອີ່ຫຼີເດ້ ວ່າດິນມັນກໍດິນບໍ່ງາມ ຕຸ່ມແບບວ່າມັນປ່ອຍໄປປ່ອຍມາ. ຂ້ອຍລະຄິດວ່າມັນຊິເປັນແບບນີ້ຫັ້ນນະ. ເອີ ຖ້າມັນຊອຍເປັນພູແບບນີ້ ມາພັດລົງໄປທາງນີ້ ຄົນລະທາງຊ້ຳ. ເບິ່ງຫຼາຍບ່ອນ ອ້າວ ເຮັດໄດ້ຊັ້ນເນາະ. ຍັງຫຼາຍບ່ອນຢູ່. ຮະ? ເອີ ໝາກດົກຫຼືໝາກນະ? ຖາມເຂົາເຈົ້າແລ້ວວ່າງາມກາເຟເຂດນີ້ຮະ. ໂອ້ ນ້ຳສະບາຍເລີຍເນາະ. ເຂື່ອນນະ. ແຕ່ນີ້ໄປຈົນຮອດບ່ອນໂນ້ນມັນກາເຟເຕັມ ແຕ່ວ່າເຮົາບໍ່ໄດ້ເສຍຫຍັງ ບໍ່ໄດ້ຖາງ ແຕ່ໄປຢູ່ເປັນເຫຼົ່າແຫຼະ ເທື່ອນັ້ນແມ່ນທາງແລ້ວ. ຂ້ອຍຫຼາຍ ບໍ່ໄຫວນຳຂ້ອຍ. ແມ່ນ ບໍ່ຕິ ເອີ ບໍ່ຕິ ຂ້ອຍແທ້. ມັນກໍໝາກນີ້ເນາະ ມັນລະຂ້ອຍເນາະ. ເອີ ໂອ້ຍ ກາເຟ ເວົ້າຄວາມຊື່ ເຂດນີ້ຫາບ່ອນພຽງຍາກ ມີແຕ່ພຽງແຕ່ບ່ອນທາງເຮົາຍ່າງ. ໂອ້ ເບິ່ງທາງເມືອ ມີແຕ່ຢູ່ຫຼຸບແບບນີ້ແຫຼະ ກະຈາຍພູ. ຖ້າເຂົາບໍ່ເທເຂື່ອນ ບໍ່ເຮັດທາງນີ້ ມັນບໍ່ແບກບໍ່ທົ່ວບໍ່ນີ້? ແຮະ ແຕ່ບໍ່ຄ່ອຍເຮັດໃຫ້ຂຶ້ນນີ້. ໂອ້ ມັນເນີນໄປເລີຍເດ້. ໂອ້ ອັນນີ້ມັນສະບາຍເລີຍ ເຮັດທາງຈົນຮອດພຸ້ນ. ໂອ້ ໄປງ່າຍມາງ່າຍ. ເຂົາເຮັດເຂື່ອນເນາະ. ໂອ້ຍ ບໍ່ຕິດເທົ່າໃດ ລາຄາມັນຫັ້ນແຫຼະ. ຄັນວ່າບ່ອນພຽງກະບໍ່ເຫັນແລ້ວຫຼອກສອງຫຼອກ. ໂອ້ ຄວາມຊື່. ແມ່ນແຫຼະ. ອັນນີ້ເຮົາເຮັດ 2 ປີ ຖືວ່າເຮົາໄດ້ດິນຊື່ໆ. ລາຄາໃສ່ກາເຟຄືຄູ່ມື້ນີ້ໄດ໋. ເຮົາເຮັດສຸດລົງ ເຮົາໄດ້ຢູ່ເກືອບ 5,000 ຕົ້ນໄດ໋. ປູກເຕັມໝົດສວນຕອນນີ້. ໃນ 5,000 ຕົ້ນ ໂລເທົ່າໃດຄູ່ມື້? ໂລ 15 ໂລ 1000 ຂາຍແພງຢູ່. 2 ປີຖືວ່າໄດ້ດິນຟຣີ. ແຕ່ວ່າຕ້ອງໄດ້ບົວລະບັດໄດ໋ ບໍ່ແມ່ນວ່ານອນໂຊຢູ່ບໍ່ໄດ້ເລີຍ. ທາງລົງມາກາເຟເນາະ ມີແຕ່ສວນກາເຟແຖວນີ້. ດິນຢູ່ກ້ອງທາງເນາະ ບໍ່ແມ່ນດິນຢູ່ເທິງທາງຫວາ ດິນຢູ່ກ້ອງທາງ. ມີກາເຟແລ້ວ 3,000 ຕົ້ນ ເກັບໝາກ ເກັບໝາກ. ກະບໍ່ໄດ້ປູກໄດ້ປະມານອີກ 1,000 ຕົ້ນ ເປັນດິນວ່າງນະ. ເພາະວ່າມັນຢູ່ໃນ 0.9 ເຮັກຕາ ທີ່ມັນກວ້າງສ່ຳຕົວນີ້. ອັນນີ້ກາເຟຂອງເກັບໝາກແລ້ວຄືກັນ. ໂຕຈະເອົາລົງໂຕໜຶ່ງນະ ບໍ່ແມ່ນໂຕນີ້ບໍ? ຮະ? ເຫັນໂຕໜຶ່ງໂຕນີ້ບໍ ຈະເອົາລົງມື້ນະ? ມັນມີສາມຕອນ ບໍ? ເປັນກາເຟແລ້ວ. ສອງຕອນແມ່ນຢູ່ຈຸດບ້ານເພິ່ນ ບ້ານໂຕຄົນນ້ອຍເວົ້ານີ້. ຫຼັງຕະຫຼາດປາກຊ່ອງໄປ ບໍ່ໄກເນາະ. ຕອນນັ້ນ 4 ຫຼັກ. ອອກຈາກຕົວເມືອງປາກຊ່ອງໄປ 4 ຫຼັກ. ບໍ່ຮອດ ໜອງແຫຼະ ໜອງແຫຼະ ເທດສະບານເມືອງຫັ້ນແຫຼະວ່າຊັ້ນຊະ. ໜອງແຫຼະ ທ່ຽວກິນ ຊື້ກິນຕະຫຼາດເຊີຍ. ບໍ່ຮອດເຮັກຕາເນາະ. ບໍ່ຮອດ ບໍ່ຮອດ. ນ້ອຍກວ່າໂຕນີ້. ຄືເກົ່າໝົດລະ. ລາຄາເດ? ປູກກາເຟເຕັມໝົດໄດ້ຢູ່ 4,000 ຕົ້ນ ລາຄາແມ່ນ 180. ບໍ່ໄກຈາກຕົວເມືອງໂຕນັ້ນ. ໂຕນີ້ໄກ ແຕ່ທາງຍ່າງ ແຕ່ມັນເປັນດິນຂ້ອຍຕາມສະພາບຕົວຈິງຫັ້ນແຫຼະ. ແລ້ວກໍມາສົມທຽບລາຄາບັດນີ້ ໝໍນີ້ໄດ້ແຕ່ປາຍໝໍນັ້ນ. ມີເຈົ້າຂອງໝົດແລ້ວ ເຂົາກໍຢູ່ ໂອ້ ເປັນຈຸດເປັນຈຸດ ມີແຕ່ຄົນທາງໃຕ້ເຂົານະມາຢູ່. ນີ້ກໍຄົນເມືອງໂຂງນີ້ ຕໍ່ລຸ່ມລົງໄປເມືອງໂຂງ. ມື້ອື່ນຄົນໂພນທອງຊິມາເບິ່ງດິນອັນດຽວກັນ. ເຂົາເຈົ້າໂທນັດ ມັກກໍບໍ່ມັກກໍບໍ່ວ່າ ເຂົາວ່າສ່ຳລາຄາມັນຫັ້ນແຫຼະ. ຕໍ່ລອງກັນເບິ່ງ 85 ເອີ້ນ 85 ເງິນຄູ່ມື້ນີ້ 100 ບໍ່ເຫັນຫຍັງດອກ. ແມ່ນແດ່ ຊື້ຄຳກໍເຮຍຊ້ຳ. ຈັກຫຼັກແຕ່ນີ້ໄປຫາເມືອງປາກຊ່ອງແທ້ນີ້ວະ? 10 ກວ່າ 10 ກວ່າຫຼັກ ທີ່ແນ່ໆກໍຊິຢູ່ໃນປະມານ 15 16 ລະດັບມັນ 16 ຫຼັກເນາະ. ແຕ່ວ່າເຮົາໄລ່ມາໃກ້ທາງຍ່າງ ເຫັນຫັ້ນແຫຼະ. ມີແຕ່ໂນ່ນ ເຫັນທາງຍ່າງປັບ ແຕ່ໂຕນີ້ນະພຽງແນ່ເນາະ. ແມ່ນ ເຂດນີ້ຈະພຽງແນ່ນີ້ ບ່ອນໃຫ້ຢູ່ ຕົວນີ້ໄປ ຮະ? ບໍ່ແມ່ນເຂື່ອນ ອັນນັ້ນເອີ້ນວ່າ ຜາຍຕັນນ້ຳໃສ່ເຂື່ອນຫ້ວຍນ້ຳພ້າ ສ່ຳນັ້ນແຫຼະເຂົາເຮັດ. ເຂົາຈົນເວົ້າປຸກຖຽງກໍໄດ້ ບ່ອນເຂົາປະລົດ ບ່ອນໂນ້ນໆເດ້ ເຂົາເຮັດດິນພຽງໆ ເຂົາລະວຽກ ເຂົາກໍໜີພວກນີ້ ເຂົາມາເຮັດ. ໂອ້ຍ ນີ້ລະເຈົ້າຈະໄດ້ກາບມື້ນີ້ແຫຼະ. ຜູ້ພາມາມື້ນີ້ ມັນເລາະມືລີນຂຶ້ນ ຂຶ້ນແດ່ ຕອນຍ່າງລະໄຄແນ່ວ່າ ຕອນຂຶ້ນຕິ ເກືອບບໍ່ລອດ. ໂອ້ຍ ລູກອີກແຕ່ນີ້ກໍລາກຕາຍໄປແລ້ວ ຂຶ້ນມານີ້ກາເຟ ຕີນພໍ່ຈະວ່າຢາກໝຸ່ນເບິດພຸ້ນນະນີ້. ໂອ້ ມັນຕອກ ມັນຕອກພຸ້ນນະ. ນີ້ວ່າຊັ້ນດີແລ້ວ ບັດຝົນມັນເຂົາເຊົາທ່ຽວພຸ້ນ ມາເສຍ ກຳນັນພຸ້ນນະ ໂຄວິດ. ລົດອັນ ລົດອີສັງວ່າເຂົາແກ່ຫັ້ນນະ. ກຳນັນ. ເອີ ເອີ ເຮົາເຮັດເອງນີ້ຮະ ມີແຕ່ເຮົາເອງເປັນຜູ້ທ່ຽວທາງເສັ້ນດຽວ. ຝົນຕົກເຊາະແລ້ວກໍແປງເອົາ. ເຂົາຫີນນະ ຄັນບໍ່ຫີນບໍ່ລົດ ບໍ່ຂຶ້ນດອກ. ອັນຫີນນີ້ເຂົາຂົນມາໃສ່ບໍ່? ເຂົາມາຢຽບມາຢຳ ເພື່ອໃຫ້ການລົງການຂຶ້ນເຂົາມັນງ່າຍ ມັນກໍຈະບໍ່ໄຫວດອກ ດິນຊິຈະປວດເປີດທີ່ດິນ. ແຕ່ຈິງລະດິນນະມັນບໍ່ມີຫີນເນາະ. ບໍ່. ມັນເປັນແນວນີ້ບໍ່? ເອີ. ອັນຫີນນີ້ເຂົາເອົາມາໃສ່ເນາະ. ເອົາມາໃສ່ ເພາະໃຫ້ແກ່ໄປໃສ່ແລ້ວມັນເຊື່ອມງ່າຍ. ເພາະລົດເຂົາມັນໜັກ. ເອີ ເຂົາດຶງຂຶ້ນດຶງລົງງ່າຍ. ຜັກກູດນີ້ບໍ່ເຂົາກິນນະວະ? ເຮັກຕາ 0.9. ເອີ. ເຕັມ 4000 ແຕ່ກາເຟເກັບໝາກຄູ່ປີນີ້ແມ່ນ 3000 ແລ້ວ ເກີນ 180 ແຄມຫ້ວຍ ແຕ່ວ່າເນີນບໍ່ຄ່ອຍນັ້ນ. ເກືອບບໍ່ລອດ. ເຂົາທ່ຽວໃຫ້ມັນ 2 ຫຼັກປາຍ ໄປເບິ່ງກໍໄດ້ ແຕ່ວ່າ